ການຜະລິດກະສິກຳລ້ຽງສັດທີ່ປະສົມປະສານກັບການປູກໄມ້ ຫຼື ອາໂກຊິລໂວພາສໂຕ ແມ່ນແນວທາງການນຳໃຊ້ທີ່ດິນຢ່າງຍືນຍົງທີ່ຖືກກຳນົດໄວ້ໃນຍຸດທະສາດປ່າໄມ້ປີ 2035 ແລະ ວິໄສທັດປີ 2050 ໃຫ້ເປັນໜຶ່ງໃນໂຄງການບຸລິມະສິດຂອງຊາດ. ໃນປັດຈຸບັນ, ເນື້ອທີ່ດິນຈຳນວນຫຼາຍໃນພື້ນທີ່ໂຄງການປ່າໄມ້ບ້ານ ໄດ້ຖືກນຳໃຊ້ເຂົ້າໃນການປູກຫຍ້າລ້ຽງສັດ. ຢ່າງໃດກໍຕາມ, ເນື້ອທີ່ດິນເຫຼົ່ານີ້ມີຄວາມຈຳເປັນຕ້ອງໄດ້ຮັບການຟື້ນຟູ ເພື່ອໃຫ້ສອດຄ່ອງກັບນະໂຍບາຍຂອງລັດຖະບານ ທີ່ກຳນົດໃຫ້ປະເທດລາວຕ້ອງມີພື້ນທີ່ປ່າໄມ້ໃຫ້ໄດ້ເຖິງ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ. ດ້ວຍເຫດນີ້, ລັດຖະບານ ແລະ ໂຄງການປ່າໄມ້ບ້ານ ຈຶ່ງໄດ້ໃຫ້ການສະໜັບສະໜູນຮູບແບບທີ 6 ຊຶ່ງມີເປົ້າໝາຍຫຼັກຄືດັ່ງນີ້: ຫຼຸດຜ່ອນບັນຫາການເສື່ອມໂຊມ ແລະ ການເຊາະເຈື່ອນຂອງດິນ, ເພີ່ມການປົກຫຸ້ມຂອງປ່າໄມ້ ແລະ ພັດທະນາລະບົບກະສິກຳປ່າໄມ້ໃຫ້ມີຄວາມຍືນຍົງ, ປົກປັກຮັກສາພື້ນທີ່ສວນຫຍ້າ, ໂດຍສະເພາະເຂດຄ້ອຍຊັນ ແລະ ແຄມນ້ຳ ເພື່ອປ້ອງກັນການເຊາະເຈື່ອນ, ພ້ອມທັງສົ່ງເສີມໃຫ້ນະໂຍບາຍຂອງແຂວງ ແລະ ເມືອງຖືກນຳໄປປະຕິບັດໃຫ້ເກີດຜົນຢ່າງເປັນຮູບປະທຳ. ຄວາມສຳຄັນຂອງກະສິກຳຍືນຍົງ ເປັນມິດຕໍ່ສິ່ງແວດລ້ອມ ມີຄວາມສຳຄັນຕໍ່ຊາວກະສິກອນຫຼາຍເນາະ, ເພາະວ່າການປູກຫຍ້າລ້ຽງສັດນີ້ ໃນໄລຍະຜ່ານມາ ຖືວ່າປູກແລ້ວກໍປ່ອຍສັດແບບຊະຊາຍ, ການມີການຈູດສວນ ກໍເຮັດໃຫ້ມີມົນລະພິດທາງອາກາດ, ຈູດເຜົາສວນຫຍ້າກໍຈະມີເຮັດໃຫ້ດິນເຊາະເຈື່ອນ. ຮູບແບບ 6 ນີ້ຖືກນຳໃຊ້ໃນໂຄງການຄຸ້ມຄອງປ່າໄມ້ບ້ານນີ້ເນາະ ເພື່ອເຮັດໃຫ້ສັດຢູ່ໃນສວນຫຍ້າຫັ້ນເນາະ ມີຮົ່ມປົກປ້ອງດິນຊຸ່ມຊື່ນ, ເຮັດໃຫ້ການເຊາະເຈື່ອນ ຫຼືວ່າການມົນລະພິດຂອງດິນຫັ້ນຫຼຸດລົງເນາະ ໂດຍເຮົາການເຊົາຈູດສວນເນາະ. ຄວາມຮູ້ສຶກຂອງຂ້າພະເຈົ້າເນາະ ສຳລັບການຈັດຕັ້ງປະຕິບັດຮູບແບບ 6 ນີ້ ທຳຄວາມຈິງເນາະ ຖືວ່າເຮົາເຮັດຜ່ານມານີ້ ຖືວ່າກະດີ. ຖ້າຫາກວ່າມີຄອບຄົວອື່ນສົນໃຈຢາກປູກ ຢາກຮ່ວມໂຄງການຫັ້ນເນາະ ເຮົາກະຕ້ອງໄດ້ກະກຽມພື້ນທີ່ ແລ້ວກະຈຳນວນສັດລ້ຽງ ຈຳນວນສວນຫຍ້າຢູ່ໃນສວນຫຍ້າເນາະ ເພື່ອວ່າບໍ່ໃຫ້ຈູດ ບໍ່ໃຫ້ທຳລາຍເນາະ. ຂັ້ນຕອນການຈັດຕັ້ງປະຕິບັດຮູບແບບທີ 6 ປະກອບມີ ຂັ້ນຕອນທີ 1 ຂະບວນການເລີ່ມຕົ້ນດ້ວຍການຈັດຕັ້ງປະຕິບັດຮູບແບບ 6 ເລີ່ມຕົ້ນດ້ວຍການເກັບກຳຂໍ້ມູນລະອຽດຂອງແຕ່ລະຄອບຄົວ ແລະ ພື້ນທີ່ດິນ, ໂດຍທີມງານຈະລົງສຳຫຼວດສະພາບດິນ ແລະ ນຳໃຊ້ GPS ເພື່ອກຳນົດຈຸດພິກັດເນື້ອທີ່ໃຫ້ຊັດເຈນ. ຂັ້ນຕອນທີ 2 ພາຍຫຼັງການເກັບກຳຂໍ້ມູນ ຈະມີການປຶກສາຫາລືຮ່ວມກັນກັບຄອບຄົວ ເພື່ອຄັດເລືອກຮູບແບບການຜະລິດທີ່ເໝາະສົມກັບສະພາບຕົວຈິງ, ໂດຍແບ່ງອອກເປັນສາມທາງເລືອກ. ທາງເລືອກທີ 1 ແມ່ນການອະນຸລັກ ແລະ ຂຶ້ນບັນຊີຕົ້ນໄມ້ທຳມະຊາດທີ່ມີຢູ່ແລ້ວໃນສວນຫຍ້າຢ່າງເປັນລະບົບ. ທາງເລືອກທີ 2 ແມ່ນການປູກໄມ້ອຸດສາຫະກຳ ຫຼື ໄມ້ເສດຖະກິດເສີມເຂົ້າໃນສວນຫຍ້າ, ໂດຍຄັດເລືອກພັນໄມ້ທີ່ເໝາະສົມກັບທ້ອງຖິ່ນ. ທາງເລືອກທີ 3 ແມ່ນການປູກພືດກະສິກຳ ປະສົມປະສານກັບການປູກໄມ້ໃຫ້ໝາກ ແລະ ໄມ້ອຸດສາຫະກຳ ເພື່ອສ້າງລາຍຮັບທີ່ຫຼາກຫຼາຍ. ຂັ້ນຕອນທີ 3 ເພື່ອຄວາມຍືນຍົງ, ໂຄງການຈະດຳເນີນການສ້າງສັນຍາບົວລະບັດຮັກສາຮ່ວມກັບຄອບຄົວຕົວແບບ. ຂັ້ນຕອນທີ 4 ຈະມີການຕິດຕາມກວດກາ ແລະ ອອກໃບຢັ້ງຢືນໄມ້ປູກ ເພື່ອຮັບຮອງສິດ ແລະ ສ້າງຄວາມໝັ້ນໃຈໃຫ້ແກ່ຜູ້ປູກໃນໄລຍະຍາວ. ຜ່ານການຈັດຕັ້ງປະຕິບັດຕົວຈິງຢູ່ບ້ານນ້ຳພວນ ເມືອງພຽງ ແຂວງໄຊຍະບູລີ ແລະ ບ້ານໂພນທອງ ເມືອງໂພນໄຊ ແຂວງຫຼວງພະບາງ, ພວກເຮົາໄດ້ເຫັນໝາກຜົນອັນຊັດເຈນຈາກການມີສ່ວນຮ່ວມຂອງຊຸມຊົນ. ຕົວຢ່າງ, ຢູ່ບ້ານໂພນທອງ ມີຄອບຄົວທີ່ສະໝັກໃຈເຂົ້າຮ່ວມປູກໄມ້ໃນສວນຫຍ້າ ກວມເອົາເນື້ອທີ່ກວ່າ 12 ເຮັກຕາ ແລະ ມີການສ້າງສັນຍາບົວລະບັດຮັກສາໄມ້ທຳມະຊາດໃນສວນຫຍ້າລ້ຽງສັດໄດ້ເຖິງ 20 ຄອບຄົວ. ຖືວ່າເນາະ ຫຼັງປີ 2019 ຂຶ້ນຫຼັງເນາະ ຖືວ່າເຮົາມີປະຊາກອນເພີ່ມຂຶ້ນຫຼາຍ ແລ້ວການຖາງປ່ານີ້ກໍຖາງຫຼາຍ ແລ້ວເຮັດໃຫ້ປ່າໄມ້ຫຼຸດລົງ ແລ້ວກໍເຮົາເກັບແກ່ນຫຍ້າຂາຍນີ້ ແລ້ວກໍຮອດເດືອນ 12 ແລ້ວໄດ້ຈູດຫຍ້າແຕ່ລະປີຫັ້ນ ເພື່ອເກັບແກ່ນຂາຍເປັນສິນຄ້າຫັ້ນ. ແລ້ວກະນັ້ນມາ ແລ້ວກະມີໂຄງການນີ້ເຂົ້າມາ 2020 2021 ນີ້ ຈັ່ງໄດ້ມີໂຄງການຄຸ້ມຄອງປ່າໄມ້ບ້ານນີ້ນະ ເຂົ້າມາ ແລ້ວຖືວ່າມີຜົນດີໂຕນີ້ນະ. ຄັນຖ້າວ່າມີໂຄງການໂຕນີ້ສືບຕໍ່ໄປນີ້ ຄືປະຊາຊົນທຸກຄອບຄົວທີ່ຢູ່ໃນບ້ານເຮົານີ້ໄດ້ປູກເສີມແນວນີ້ນະ ກໍຈະມີຜົນດີຫຼາຍ. ມັນຈະມີຮົ່ມໄມ້ໃຫ້ສັດຢູ່ ແລ້ວກໍປະຊາຊົນນີ້ກໍຈະມີລາຍຮັບເພີ່ມ. ຖືວ່າມົນລະພິດທີ່ຈາກການຈູດສວນຫຍ້າຜ່ານມານີ້ກໍຈະຫຼຸດຜ່ອນລົງ ໃຫ້ຕົ້ນໄມ້ນີ້ມີຄວາມຊຸ່ມຊື່ນ ປ້ອງກັນການເຊາະເຈື່ອນ. ສະເພາະບ້ານເຮົາຈະມີໂຄງການສືບຕໍ່ຫັ້ນນະ ປະຊາຊົນກໍຈະມີຊີວິດທີ່ດີຂຶ້ນ. ຂັ້ນທຳອິດແທ້ ແມ່ນໂຄງການເພິ່ນແມ່ນແນະນຳໃຫ້ກ້າ ແລ້ວມາປູກແບບປົນນີ້ ມັນຖືວ່າບໍ່ໄດ້ຜົນປານໃດ ແລ້ວມາປ່ຽນມາຮັກສາໃນໄມ້ທຳມະຊາດນີ້ຈັ່ງໄດ້ຜົນ. ປູກຢູ່ສວນລວມນີ້ 3 ປີຍັງນ້ອຍໆຢູ່ ເຮົາຮັກສາໃນຕົ້ນມັນເອງນີ້ ມັນ 2 ປີນີ້ຖ້ວມຫົວແລ້ວ ໄດ້ຮັບຜົນດີ. ຮັກສາໄມ້ທຳມະຊາດໃຫ້ເຢີ ບໍ່ແມ່ນເຮົາປູກໂຕນີ້ ແລ້ວບ່ອນໃດວ່າເປີ້ງເຮົາຈັ່ງປູກເສີມ ບ່ອນໃດບໍ່ເປີ້ງເຮົາກໍເອົາໂຕຂອງມັນເລີຍ ຂອງທຳມະຊາດຫັ້ນ. ຕອນນັ້ນກໍຢາກໃຫ້ໂຄງການນີ້ກໍນັ້ນແຫຼະ ວ່າເລື່ອງທຶນຮອນນີ້ເສີມຕື່ມ ແລ້ວກັບເຕັກນິກນີ້ແຫຼະ ເຮົາບໍ່ທັນເກັ່ງ ດຽວນຳມາຝຶກອົບຮົມເຮົາແບບໃດກໍໜ້າຈະດີກວ່າເກົ່າ ໃຫ້ມັນດີກໍດີຕື່ມຫັ້ນແຫຼະ. ອະນາຄົດຄັນທີ່ວ່າເປັນໄປໄດ້ເນາະ ກໍຢາກໃຫ້ເພິ່ນພາໄປທັດສະນະເບິ່ງບ່ອນອື່ນ ທຸກຄົນທີ່ດີຫັ້ນ ມາເຮົາກໍຈະມາເອົາບົດຮຽນມາສືບຕໍ່ ພາຍໃນບ້ານເຮົາມັນມີຄວາມກ້າວໜ້າກວ່າເກົ່າຫັ້ນແຫຼະ ປ່າໄມ້ໃຫ້ມັນຮົ່ມເຢັນອີກ.